ສະບາຍດີທຸກຄົນ, ມື້ນີ້ເຮົາຈະມາຮຽນພາສາຈີນ ແລ້ວກໍພາສາຫວຽດພື້ນຖານນຳກັນເນາະ. 大家好，今天我们一起学习越南语和汉语吧。 Chào mọi người, hôm nay chúng ta sẽ cùng học tiếng Trung với tiếng Lào cơ bản nhé mọi người. Chúng ta bắt đầu luôn. 开始。 你好，你好。 Xin chào, xin chào. ສະບາຍດີ, ສະບາຍດີ. 你多大了？ bạn bao nhiêu tuổi? bạn bao nhiêu tuổi? ເຈົ້າອາຍຸຈັກປີ? ເຈົ້າອາຍຸຈັກປີ? 你在哪儿工作？你在哪儿工作？ bạn đang làm việc ở đâu? bạn đang làm việc ở đâu? ເຈົ້າກຳລັງເຮັດວຽກຢູ່ໃສ? ເຈົ້າກຳລັງເຮັດວຽກຢູ່ໃສ? 我是医生，我是医生。 Tôi là bác sĩ, tôi là bác sĩ. ຂ້ອຍແມ່ນທ່ານໝໍ, ຂ້ອຍແມ່ນທ່ານໝໍ. 我在医院工作，我在医院工作。 Tôi làm việc ở bệnh viện, tôi làm việc ở bệnh viện. ຂ້ອຍເຮັດວຽກຢູ່ໂຮງໝໍ, ຂ້ອຍເຮັດວຽກຢູ່ໂຮງໝໍ. 我是学生，我是学生。 Tôi là sinh viên, tôi là sinh viên. ຂ້ອຍແມ່ນນັກຮຽນ, ຂ້ອຍແມ່ນນັກຮຽນ ຫຼື ນັກສຶກສາ. 我在老年学院学习汉语，我在老年学院学习汉语。 Tôi học ở trường cao đẳng Lào Viên. Tôi học ở trường cao đẳng Lào Viên. ຂ້ອຍສຶກສາຢູ່ທີ່ວິທະຍາໄລລາວວຽງ. ຂ້ອຍສຶກສາຢູ່ທີ່ວິທະຍາໄລລາວວຽງ. 我今年23岁，我今年23岁。 Tôi năm nay 23 tuổi. Tôi năm nay 23 tuổi. ປີນີ້ຂ້ອຍອາຍຸ 23 ປີ. ປີນີ້ຂ້ອຍອາຍຸ 23 ປີ. 我很帅，我很帅。 Tôi rất đẹp trai. Tôi rất đẹp trai. ຂ້ອຍຫຼໍ່ຫຼາຍ, ຂ້ອຍຫຼໍ່ຫຼາຍ. ອັນນີ້ກໍຈະເປັນຄຳສັບພາສາຫວຽດ ແລ້ວກໍພາສາຈີນ ພາສາລາວພື້ນຖານເນາະ. ຂອບໃຈທຸກຄົນທີ່ຮັບຊົມ, ຫວັງວ່າທຸກຄົນຈະມັກຄລິບນີ້. ຖ້າຜູ້ໃດມັກກໍກົດແຊ ຄອມເມັນເນາະ ເພື່ອເປັນກຳລັງໃຈຄລິບຕໍ່ໄປເນາະ. Cảm ơn mọi người rất nhiều. 谢谢大家。